ຊ່ວຍເຈົ້າບໍ່ນະ? ເມຍ ໄດ້ເມຍນ້ອຍໄດ໋. ເມຍເດັກເນາະ. ໂອ້ຍ ມີວາດສະໜາມີເຈົ້າເນາະ. ນັ້ນເປັນເມຍຂອງລາວ. ອາຍຸຈັກປີເມຍນະ? ອາຍຸ 12 ປີ. 12 ປີ. ແມ່ນ. ປາດ ໄດ້ເມຍອາຍຸນ້ອຍນີ້ເນາະ. ໂອ້ ບຸນມີແລ້ວເຈົ້າ. 12 ປີ ເຈົ້າເດ້ຊະ? ຂ້ອຍຫັ້ນ 39. 39. ນີ້ 3 ປີປາຍ. 3 ປີປາຍເນາະ. ແມ່ນໄດ້ໄປໄຖນາບໍ່ມື້ນີ້? ໄປ. ເອົານົມໄວ້ ເອົາໄວ້ໃຫ້ລູກໃຫ້ຫຼານນະ. ຂອບໃຈ ຂອບໃຈ. ມາທາງໃດດີ? ຮະ? ມາທາງໃດດີ? ມາແຕ່ໃນເມືອງຊົນນີ້ນະ. ໄປເຮັດຫຍັງ? ໂອ້ຍ ມາຫາເລາະຣີວິວບ້ານໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມເນາະ. ເຮືອນເຈົ້າບໍ່ນີ້ ພໍ່ລາວເກິງ? ວ່າເຮືອນອ້າຍອັນນີ້ນະ. ເຮືອນເຈົ້າເດ້ຊະ? ເຮືອນຂ້ອຍພຸ້ນ ເຮືອນຕຸກໆ ເຮືອນຊິລົ້ມແລ້ວນະ. ມັນຊິລົ້ມແລ້ວ? ແມ່ນ. ນັ້ນບໍ່ ມາຫຼິ້ນນຳອ້າຍ. ມາຫຼິ້ນນຳອ້າຍ ບໍ່ແມ່ນເຮືອນຂ້ອຍ ເຮືອນຂ້ອຍ ພຸ້ນ ໄກ ເຫັນບໍ່ ເຮືອນຊິລົ້ມແລ້ວ. ແລຍັງບໍ່ເຫັນເດ້. ຫາກໍມາ ເຮົາກໍໄດ້ ເບິ່ງບໍ່? ເບິ່ງກໍເບິ່ງ. ເບິ່ງໄປເບິ່ງ. ແລ້ວໄຖຫົວໜ້ານະ? ແລ້ວ ແລ້ວ. ຍັງແຕ່ດຳ ແລະ ລໍຖ້າຟ້າຖ້າຝົນເນາະ. ໂດຍ. ບໍ່ໄດ້ໄປລ້ຽງຄວາຍບໍ່ຊະມື້ນີ້? ບໍ່ມີຄວາຍນະ. ຄວາຍກໍບໍ່ມີ. ບໍ່. ມີແຕ່ຄວາຍເຂົາອັນຫຍາບໆນີ້ເນາະ. ແມ່ນ ມີຄວາຍເຂົາ. ຄວາຍມີອັນນັ້ນນະ ນີ້ເດ້ເຮືອນຂ້ອຍ. ເຮືອນຫຼັງນີ້ເຮືອນເຈົ້າເນາະ. ໂດຍ. ອາຊ່ວຍເຈົ້າບໍ່ນະ? ເມຍ ໄດ້ເມຍນ້ອຍໄດ໋. ເມຍເດັກເນາະ. ໂອ້ຍ ມີວາດສະໜາມີເຈົ້າເນາະ. ວາດສະໜາມີຫັ້ນແຫຼະ. ໂອ້ຍ ເຮືອນກໍພໍແຫ້ງເນາະ. ແມ່ນ ຈະລົງແລ້ວ. ທຸກຍາກນີ້ແຫຼະ ບໍ່ມີເຂົ້າ ບໍ່ມີນ້ຳ ບໍ່ມີລົດ ບໍ່ມີລາງຄືໝູ່ ໄດ້ຢູ່ນີ້ແຫຼະ. ບັດເຮັດນາເດ້ຊະ? ເຮັດນາກໍ ຢືມນຳອ້າຍກ່ອນບໍ່? ຢືມນຳອ້າຍນີ້ແຫຼະ. ບໍ່ມີອັນນັ້ນ ບໍ່ມີເຂົ້າກິນກໍບໍ່ມີ ຫຍັງກໍບໍ່ມີ ມີໝົດນະ. ເຮືອນກໍຈະເບິ່ງ ເຮືອນກໍຊິລົ້ມຊິຫັກໝົດແຫຼະ. ໄປຫາຮັບຈ້າງ ຮັບໂບຍທາງໃດຊະ ທາງເລີແຖວນີ້ບໍ່? ບໍ່ມີນະ ມີແຕ່ອັນຫາເຫັດຫາຮອນນີ້ແຫຼະ. ພໍໄດ້ຢູ່ໄດ້ກິນ. ພໍໄດ້ຢູ່ໄດ້ກິນໄປເນາະ. ແມ່ນ. ໂອ້ ເຮືອນລາວພີ່ນ້ອງຈົນເຊເນາະ ກໍໜ້າເຫັນໃຈ. ມາເຫັນອ້າຍເກິ່ງນະ. ແມ່ນ. ບ້ານທຳພະເນາະ ຖືວ່າ ແມ່ນ. ໝູ່ບ້ານນີ້ກໍມີ 30 ຫຼັງຄາເນາະ ແຕ່ວ່າບ້ານລາວນີ້ກໍຖືວ່າຄ່ອນຂ້າງລຳບາກກວ່າໝູ່ນະທຸກຄົນເນາະ. ແມ່ນ. ທາງມັນກໍຊິຫັກແລ້ວນີ້ ຫັກມາແລ້ວ. ບ່ອນຢູ່ບ່ອນກິນກໍ ຄຸ ກິ້ງດຽວຊັ້ນບໍ່ນະ? ແມ່ນ. ກິ້ງດຽວຊ້ຳ. ໄກບໍ່ນາ ຢູ່ພຸ້ນບໍ່? ໄກເຕີບ ປະມານວ່າຫຼັກໜຶ່ງ ຫຼັກປາຍນີ້ແຫຼະ. ຍ່າງໄປຄູ່ມື້ເລີຍເນາະ. ໂອ້ຍ ຍ່າງໄປຄູ່ມື້ນີ້ແຫຼະ. ເມຍກໍໂຊ ເບິ່ງຈ່ອຍໆຢູ່. ເພິ່ນບໍ່ສະບາຍບໍ່? ບໍ່ ຢູ່ກຳບໍ່ໄດ້ ຢູ່ໃຜບໍ່ສຸກ. ຫາກໍໄດ້ລູກໃໝ່. ໄດ້ສາມຄົນແລ້ວລູກນະ. ຜູ້ໜຶ່ງຫັ້ນເສຍ ຍັງແຕ່ສອງ. ແມ່ນ. ເຮົາກໍຖາມຂ່າວເພິ່ນສອງຄົນວ່າ ກໍເລີຍຊື້ນົມມາສອງກ່ອງ. ລືມວ່າມາແຕ່ເມືອງ. ບໍ່ເປັນຫຍັງນະເນາະ. ອັນນັ້ນເປັນເມຍຂອງລາວ ອາຍຸຈັກປີເມຍນະ? ອາຍຸ 12 ປີ. 12 ປີ. ແມ່ນ. ປາດ ໄດ້ເມຍອາຍຸນ້ອຍນີ້ເນາະ. ໂອ້ຍ ບຸນມີແລ້ວເຈົ້າ. 12 ປີ ເຈົ້າເດ້ຊະ? ຂ້ອຍຫັ້ນ 39. 39. ລື່ນເພິ່ນຫຼາຍເຕີບພຸ້ນໃດ໋. ຫຼາຍເຕີບເລີຍ. ໂອ້ຍເນາະ. ຫາກໍໄດ້ເມຍທີແລກແລ້ວນີ້. ຫາກໍໄດ້ເມຍທີແລກເລີຍເຈົ້າກະ? ແມ່ນ. ໂອ້ ລາວກໍຄືກັນເນາະ. ແມ່ນ. ເອົາກັນມາໄດ້ຫຼາຍປີຢູ່ບໍ່? ໄດ້ປະມານ 6 ປີ. ຮອດ 6 ປີແລ້ວເນາະ ທຸກຄົນ. ແມ່ນ. ຖືວ່າດົນເດີເນາະ. ແມ່ນ. ລາວກໍສູ້ຊົນຍ້ອນຄວາມມັກຄວາມຮັກເນາະ. ແມ່ນ ລາວກໍຊົນສູ້ແຫຼະ. ລາວມາຢູ່ນຳເຈົ້າບໍ່? ແມ່ນ. ລາວນະຄົນບ້ານດຽວກັນນີ້ບໍ່? ບ້ານດຽວກັນ ຢູ່ກະລາງໃຫຍ່ພຸ້ນ ກະລາງໃຫຍ່ພຸ້ນ. ຢູ່ກະຫຼັງໃຫຍ່ ໄປທາງເລີກະຫຼັງໃຫຍ່ນະ. ໄປພຸ້ນທາງນັ້ນ ກ່ຽວທາງໜ້າພຸ້ນ ເຂົ້າໄປພຸ້ນ. ເຮືອນແມ່ເຖົ້າຂ້ອຍກໍເຮືອນຫຼັງນ້ອຍໆຄືກັນຫັ້ນແຫຼະ ຊ່ຳນີ້ຄືກັນແຫຼະ ລາວກໍທຸກຍາກຄືກັນ. ຍ້ອນຄວາມມັກຄວາມຮັກເນາະ ແມ່ນ ຢູ່ນຳກັນ. ໂອ້ຍ ບຸນມີແຫຼະ ເຈົ້າໄດ້ເມຍເດັກເນາະ ອາຍຸ 12 ປີ. ແມ່ນ. ເອົາກັນແຕ່ ແຕ່ອາຍຸ 10 ປາຍ ແຕ່ອາຍຸ 11 ປີ. ອາຍຸ 12. ຈົນອາຍຸ 12 ມັນກາຍແລ້ວ 12 ມັນກາຍແລ້ວ ມັນຫຼາຍປີ. ແຕ່ເອົາກັນແຕ່ 11 ປີເນາະ. ແມ່ນ. 11 ປີກໍປະມານ 16 ປີດຽວນີ້ເນາະ 16 ປີ ແມ່ນ 17 ປີນີ້ແຫຼະ. ເອົາດ້ວຍຄວາມສະໝັກໃຈເນາະ. ແມ່ນ ມັກຮັກກັນ. ເອົາແລ້ວ ທຸກກໍທຸກ ເຫັນທຸກຄືກັນ ເປັນແນວໃດກໍເອົາ ມັກຮັກກັນແຫຼະ. ເຂົ້າຢູ່ເຂົ້າກິນກໍບໍ່ມີ ກິນຫຍັງກໍບໍ່ມີ ກໍພ້ອມກັນຫາ ພ້ອມກັນໄປ. ຕ້ອງໄດ້ອາໄສນັ້ນນະ ຍາມເຮັດນາກໍອາໄສເຮືອນພີ່ນ້ອງ ເຮືອນອ້າຍເນາະພີ່ນ້ອງ. ແມ່ນ. ເຮືອນອ້າຍກໍບໍ່ມີໃຫຍ່ປານເລີດອກພີ່ນ້ອງເອີຍ. ຊ່າງມາຊາເນາະ 5-6 ປີແລ້ວພີ່ນ້ອງ ແລ້ວກໍໄດ້ລູກນ້ອຍໃໝ່ເນາະ. ຜູ້ຍິງຫຼືຜູ້ຊາຍລູກນະ? ຜູ້ຍິງໝົດສອງ. ຜູ້ຍິງໝົດສອງທີ່ຍັງນີ້ເນາະ. ໂດຍ. ປົວແປງ ຈັກຊິປົວແປງແນວເລີເນາະ. ແມ່ນ. ຫາພີ່ນ້ອງມາຊ່ອຍກໍຫຍຸ້ງຍາກໄດ໋ ເຮືອນລາວກໍພີ່ນ້ອງເອີຍ ກໍໜ້າເຫັນໃຈ ໜ້າສົງສານຢູ່ເນາະ. ນີ້ແຫຼະຄົນວ່າແຫຼະ ຜູ້ໄດ້ພັດໄດ້ ຜູ້ມີພັດມີ ຜູ້ບໍ່ມີກໍບໍ່ມີເນາະ. ຄືວ່າຢູ່ເຂດຊົນນະບົດນະ ຫາເຊົ້າກິນຄ່ຳນະ ຫາເຫັດລາວວ່າເນາະ. ຍາມລະດູເຫັດອອກກໍຫາເຫັດ ພໍໄດ້ໄປຂາຍມາຊື້ເຂົ້າເນາະ. ນາກໍຄືຊິບໍ່ໃຫຍ່ປານໃດເນາະ. ບໍ່ ນາກໍປະມານວ່າ 2-3 ໄຮ່ນີ້ນະ ມັນບໍ່ມີແນວເຮັດເດ້. ມັນບໍ່ມີແນວຊາວ ລົດໄຖກໍ ມັນບໍ່ມີ ຂອງເຂົາເນາະ. ແມ່ນ ເພື່ອຊິຢືມເຂົາກໍພໍແຮງ ເຂົາຊິໃຫ້ແລ້ວເຂົາກ່ອນຈັ່ງແລ້ວເຮົາ. ເຮົານີ້ແລ້ວຕາມຫຼັງໝູ່ ເວົ້ານັ້ນຊະ. ຈົນເຈົ້າຂອງລົດເຂົາແລ້ວພຸ້ນເນາະ. ແມ່ນ. ສະໄໝແຕ່ກີ້ພັດໄຖຄວາຍ ສະໄໝແຕ່ນີ້ພັດມັນບໍ່ໄດ້ໄຖຄວາຍ ເຮັດໄດ້ເລີຍ. ໄປເຫັນກັນຢູ່ໃສກັບລາວນີ້? ເຫັນກັນຢູ່ບ້ານ. ເຫັນກັນຢູ່ບ້ານເນາະ. ແມ່ນ. ເຫັນກັນຢູ່ບ້ານ ໄປງານບອດດອງແຫຼະ ໄປຫຼິ້ນໄປນັ້ນ ແລ້ວກໍເລີຍມັກຮັກກັນ ເລີຍເອົາ. ເນາະ ວ່າແລ້ວ ຊາຍແໜ້ນໃຜຊາຍແໜ້ນມັນເນາະ ບໍ່ຄືດຽວ. ແມ່ນ. ນີ້ສະພາບເຮືອນຂອງລາວເນາະພີ່ນ້ອງ ເຮືອນອ້າຍເກິ່ງເນາະ ອາຍຸ 39 ປີເນາະ ເມຍເພິ່ນກໍອາຍຸ 12 ປີແລ້ວ ເພິ່ນໄດ້ເມຍເດັກ ຄ່ອນຂ້າງໄດ້ເມຍເດັກເນາະ ແຕ່ກໍຍ້ອນເກີດຄວາມມັກຮັກກັນເນາະ ໄດ້ລູກນຳກັນສອງຄົນແລ້ວພີ່ນ້ອງ 6 ປີແລ້ວ ລາວເອົາມານີ້ເນາະ. ຮັກແລ້ວເນາະ ມັນບໍ່ມີແນວຊິເຮັດນະ. ໂອ້ຍ ຫາແນວຄ້ຳຫັ້ນແຫຼະ ອ້າຍເກິ່ງເອີຍ ໜ້າເຫັນໃຈເດ້ພີ່ນ້ອງເນາະ. ຜູ້ໄດ້ພັດໄດ້ ຜູ້ມີພັດມີ ຜູ້ບໍ່ມີບໍ່ມີ ເຂົ້າກິນກໍຍັງຍາກເນາະ ນີ້ແຫຼະ. ໜ້າເຫັນໃຈເນາະ ໜ້າສົງສານພີ່ນ້ອງ ເຂົ້າຊິກິນກໍຍັງບໍ່ມີເນາະ. ຫາເຂົ້າກິນຊ້ຳ ຈະໄດ້ມັນບໍ່ມີ. ໂອ້ ເຈົ້າກໍເປັນຜູ້ບ່າວກັນ ເຈົ້າພໍ່ຍັງນັ້ນແຫຼະເນາະ. ຜູ້ບ່າວກັບຜູ້ສາວ. ຄິດວ່າເປັນພໍ່ຮ້າງພໍ່ໝ້າຍກໍບໍ່ແມ່ນເນາະ. ແມ່ນ ມັນບໍ່ແມ່ນ ເປັນຜູ້ສາວຜູ້ບ່າວກັນນີ້ແຫຼະ. 5-6 ປີຢູ່ນຳກັນມາເນາະ ໂອ້ ດີແຫຼະ. ຄືວ່າລະສາຍແມ່ນນົມໜາວເນາະ. ແມ່ນ. ຄາດຊິໄດ້ກັນ. ອັນນີ້ກໍແບ້ເຂົາ ໝູ່ເຂົາ ເຂົາບໍ່ມີໝູ່ບໍ່ມີແບ້ນະ ເງິນຊິຊື້ກໍບໍ່ມີ ເງິນຊິປົວເມຍກໍບໍ່ມີ. ລາວເປັນພີເລີລາວ? ເປັນຢູ່ກຳບໍ່ໄດ້ ຢູ່ໃຜບໍ່ສຸກ ເຈັບອອດໆແອດໆ ມື້ເຊົ້າເຈັບ ມື້ແລງເຈັບ ເປັນແນວນັ້ນນະ. ບໍ່ໄດ້ໄປເຮັດວຽກທາງໃດ. ມີແຕ່ນັ່ງເຝົ້າເມຍນີ້ແຫຼະ ແຕ່ຄູ່ມື້ຄູ່ມື້ນີ້. ເຂົາໄດ້ເບິ່ງແຍງກັນແດ່ເນາະ ຈະເຮັດໄດ້ເນາະ. ເຂົາໄດ້ເບິ່ງແຍງເບິ່ງອັນນັ້ນແຫຼະ ເພິ່ນບໍ່ສະບາຍເດ້ ລາວບໍ່ສະບາຍ. ນັ້ນແຫຼະ ໄດ້ລູກນ້ອຍໃໝ່ເນາະ. ແມ່ນ. ຍາກເດ້. ບໍ່ມີເງິນບໍ່ມີຄຳນີ້ແຫຼະ ພີ່ນ້ອງເອີຍ ເຮັດແນວໃດ? ຳເງິນກໍບໍ່ມີ ຫາໄປແລກຂາຍເຫັດຂາຍຮອນ ພໍໄດ້ສັກພືດສັກຢານຳ. ພໍໄດ້ອັນນ່າ ພໍໄດ້ຢູ່ດີມີແຮງກັບໝູ່ກໍຢ່າ ພໍໄດ້ໄປລອດ. ແມ່ນເລີຍ. ຫາໄປນີ້ແຫຼະພໍໄດ້ສັກ. ອັນນີ້ແມ່ນຫຍັງ ອັນນີ້ເຂົາເອີ້ນຫຍັງນີ້ ຊອນບໍ່? ອັນນີ້ນະ ຕົ້ມ ຕົ້ມ. ຕົ້ມ. ແມ່ນ. ແຖວບ້ານເຮົາເອີ້ນຕຸ້ມ. ແຖວບ້ານເຮົາເອີ້ນຕຸ້ມ. ລາວຫັ້ນເອີ້ນໄສ້. ໄສ້. ເອີ ຂ້ອຍສານເອົາ. ສານພໍໄດ້ຫາໄວ້ໃສ່ປາບັດຍາມນັ້ນແຫຼະເນາະ. ແມ່ນ ພໍໄດ້ໃສ່ປາຍາມເດືອນ 10 ເດືອນ 11 ນີ້ນະ. ໂອ້ຍເນາະ ພີ່ນ້ອງ ໜ້າເຫັນໃຈເນາະ ເຮືອນລາວກໍບໍ່ໄດ້ໃຫຍ່ ບໍ່ໃຫຍ່ນະ ແຕ່ວ່າເຊແລ້ວພີ່ນ້ອງເອີຍ ມັນບໍ່ມີທຶນຮອນທີ່ຈະສ້າງເນາະ ເພາະວ່າ ຄືເວົ້າແຫຼະ ຍຸບຕີນກໍເຈັບ ເຈັບ ຍຸບມືກໍເຈັບຫັ້ນນະພີ່ນ້ອງ ເພາະວ່າອາໄສນັ້ນເນາະ ໄຟຟ້າກໍຍັງບໍ່ໄດ້ເນາະ ເຮືອນເຈົ້າເນາະ. ບໍ່ມີໄຟຟ້ານະ. ຄັນໄດຂຶ້ນກໍເປັນຄັນໄດທີ່ນ້ອຍໆ ພີ່ນ້ອງ ແຕ່ຢ້ານຕົກຫັ້ນແຫຼະ ລະວັງເດ້ ຕົກເດ້ນີ້ເດ້. ໂອ້ ອັນນີ້ກໍຫັກແຫຼະ ມີຄ້ຳໄວ້ ບ່ອນ ຝົນຫ້ຳເນາະ. ຫັກ ເອີ ຄ້ຳໄວ້ ອັນນີ້ກໍໄດ້ ອັນນີ້ມັນຫັກ. ຢ້ານແຕ່ໂປະຂຶ້ນແຫຼະ ລະວັງເດ້ ຢ້ານມັນລົ້ມ. ຈົນເຊຈົນລົ້ມແລ້ວພີ່ນ້ອງ ມັນຈະຫັກມັນເດາະເລີຍເນາະ ເພາະວ່າອັນຫຼັງຄາມັນກໍຊິຮົ່ວໝົດແລ້ວ ສັງກະສີກໍຊອດແລ້ວ. ສັງກະສີຊອດໝົດແລ້ວ. ຊອດແລ້ວ ເອົາອັນສັງກະສີເກົ່າເຂົາບໍ່ມາເຮັດແຕ່ກີ້ນະ. ແມ່ນ. ມັນບໍ່ມີເດ້ ຂໍເອົານຳໝູ່ແຫຼະ ມັນບໍ່ມີແລ້ວກໍຂໍເອົາ ໝູ່ປະແລ້ວກໍຂໍເອົາ ກໍໃຫ້ຂີ້ຖິ່ນຄືກັນຫັ້ນນະ. ນີ້ແຫຼະຄວາມຮັກ ຄວາມຮັກຂະໜາດນັ້ນ ກໍເມຍກໍຍັງອົດສູ້ຊົນມາຢູ່ 6-7 ປີເນາະ. ແມ່ນ ສູ້ຊົນຢູ່ນຳກັນ ຍ້ອນຄວາມຮັກຄວາມແພງພີ່ນ້ອງເອີຍ. ລາວກໍຄົນໜ້າຕາດີເລີຍພີ່ນ້ອງເອີຍ ເນາະ ຈັກຊິກິນເຂົ້າກໍຍັງແລ້ວມື້ນີ້ກໍເນາະ. ຈັ່ງວ່າ ຍັງບໍ່ທັນກິນເຂົ້າ. ມື້ນີ້ກໍເດີນທາງທ່ຽວທ້ອງຊົນນະບົດເນາະພີ່ນ້ອງ ມາເຫັນເຮືອນອ້າຍເກິ່ງນະ ຫຼືພໍ່ເຖົ້າເກິ່ງເນາະ ລາວສ້າງຄອບສ້າງຄົວເນາະ ໄດ້ 6-7 ປີແລ້ວ ຕັ້ງແຕ່ເລີ່ມສ້າງກໍເມຍກໍອາຍຸ 11 ປີ 12 ປີເນາະ ລາວກໍ 39 ປີ ຕົກມື້ນີ້ກໍລາວກໍ 40 ປາຍແລ້ວພີ່ນ້ອງ. ຢູ່ນຳກັນມາຫຼາຍຟ້າຫຼາຍປີແລ້ວເນາະ ຈົນເຫີນນີ້ນະ ຈົນຊິລົ້ມແລ້ວພີ່ນ້ອງເອີຍ ກໍໜ້າເຫັນໃຈ ໜ້າສົງສານເນາະ. ຝາກໍແອ້ມໂດຍແບບຊຸດໂຊມຊົ່ວຄາວໄປເນາະ. ໂອ້ ຈົນໄດ້ຫາສັງກະສີມາຫ້ອງເອົາເນາະ ທາງເທິງມັນຮົ່ວເດ້ເນາະ. ໂອ້ ດັງໄຟໃສ່ໃນເຮືອນເລີຍບໍ່ນະ? ໂດຍ. ດັງນັ້ນແລ້ວມັນກະເທີນເລີຍເນາະ. ເທີນ. ຫຼານນ້ອຍຜູ້ໜຶ່ງໄປໃສຊະ? ນອນ. ຜູ້ອ້າຍ. ນອນ. ຮະ? ນອນພັກຜ່ອນເນາະ ຍັງເຊົ້າຢູ່ເນາະ. ຍັງເຊົ້າ ລາວນອນ ຍັງບໍ່ທັນຕື່ນ. ດິນເຊີແມ່ນໝົດບໍ່ ຂອບເຂດອັນນີ້ນະ? ບໍ່ ນັ້ນດິນເຂົາ. ນີ້ບໍ່ ທໍ່ຫຼັກນີ້ບໍ່? ນີ້ກໍດິນເຂົາ ໄປຢູ່ນຳດິນເຂົານະ ນີ້ມັນແມ່ນດິນເຮົານະ ດິນເຂົາ. ໃຫ້ຢູ່ ຂໍຢູ່ໄປເນາະ. ແມ່ນ ບໍ່ແມ່ນດິນເຮົາ ບໍ່ແມ່ນດິນເຂົາ ນີ້ແຕ່ຄ່ານີ້ ຄ່າ ຮະ ແບບນີ້ ໄປຊື້ເລີຍ ນີ້ກໍຊື້ຕົງກັບຫຼັກເຂົາຫັ້ນແຫຼະ. ແຕ່ຄ່ານີ້ໄປພີ້ນະ ຂອງເຈົ້າມາຮອດເຮືອນນີ້ນະບໍ່? ບໍ່ ຂອງເຂົາ ຂອງເຂົາໝົດ. ນີ້ກໍຂອງເຂົານະ ຢູ່ນຳເຂົານະ ວ່າຊັ້ນຊະ ເວົ້າງ່າຍໆ ຢູ່ດິນເຂົານະ ຢູ່ນຳດິນເຂົາ. ຍັງບໍ່ໄດ້ເປັນຂອງຕົວເອງເລີຍຊະ? ຍັງນະ ຂອງຕົວເອງຍັງບໍ່ມີນະດຽວນີ້. ຍາກເນາະ. ແມ່ນ. ມີແຕ່ດິນເຂົາໝົດ. ວ່າຊິເອົາເສົານີ້ແລ້ວຊິເຮັດເຮືອນຕົວນີ້ຫັ້ນ ບໍ່ມີ ບໍ່ມີໝາກບໍ່ມີໄມ້ແລ້ວ ແລ້ວຢູ່ໄດ້ ໄດ້ແຕ່ສອງຕົ້ນນີ້ເນາະ. ແມ່ນ. ວ່າຊິເຮັດເຮືອນ ແຕ່ບໍ່ມີເງິນບໍ່ມີຄຳ ແລ້ວກໍຢ່າຢູ່ ຢູ່ໄປກ່ອນ. ຄ່ອຍເຮັດຄ່ອຍສ້າງໄປແຫຼະເຮີ້ຍ ເຮັດໄດ້ເນາະ. ແມ່ນ. ຍຸບນີ້ພັດຍັງຫັ້ນ ຍຸບຫັ້ນພັດຍັງນີ້ ວ່າແຫຼະ ຜູ້ໃດພັດໄດ້ພີ່ນ້ອງເອີຍ. ຜູ້ບໍ່ໄດ້ພັດຈັກຊິເຮັດແນວໃດເນາະ ຄືເວົ້າແຫຼະ. ແຕ່ເກົ່າຢູ່ນຳອ້າຍບໍ່ເຈົ້ານະ? ໂດຍ. ຢູ່ນຳອ້າຍ ບັດນີ້ສ້າງຄອບສ້າງຄົວແລ້ວເພິ່ນກໍໃຫ້ອອກແລ້ວເນາະ. ໂດຍ. ແລ້ວທຳອິດນະ ໄທບ້ານໄດ້ຮ່ວມກັນແລ້ວມາເຮັດເຮືອນນີ້ເນາະ. ໂດຍ. ຢູ່ນຳກັນກັບສອງເຖົ້າບາດນີ້. ໂດຍ. ໂອ້ ລາວກໍໄດ້ເມຍອາຍຸທີ່ວ່າຕັ້ງແຕ່ເຫັນມານີ້ ຖືວ່າເມຍເດັກສົມຄວນພີ່ນ້ອງ 11 ປີເນາະ. ຕັ້ງແຕ່ເລີ່ມເອົາກັນໃໝ່ໆບໍ່ ອາຍຸ 11 ປີນະ? ໂດຍ. ເຈົ້ານະ 39. ໂດຍ. ຕອນນີ້ກໍໄດ້ 40 ປາຍແລ້ວພີ່ນ້ອງ ຢູ່ນຳກັນມາເນາະ. ໂດຍ. ແຕ່ລາວກໍຍ້ອນຄວາມຮັກຄວາມແພງເນາະ. ໂດຍ. ເຮືອນນ້ອຍໆເລັກໆກໍມາຢູ່ນຳກັນເນາະ. ໂດຍ. ລາວກໍບໍ່ຄ່ອຍສະບາຍ ໄປຫາຢູ່ຫາກິນກໍພາວໄປພາວມາເນາະ. ໂດຍ. ຊ່ວງນີ້ເນາະ. ໂດຍ. ພາວໄປພາວມາ ແລະຫາຢູ່ຫາກິນ ຢ້ານລາວອັນມື້. ເຂົາມາຂາຍຕະຫຼາດນ້ອຍຕິແມ່ນບໍ່? ແມ່ນ ຂາຍຄູ່ມື້ຄູ່ມື້. ແຕກຕ່າງກັນພີ່ນ້ອງເນາະ. ຄົນເຮົານີ້ແຫຼະພີ່ນ້ອງ ຜູ້ໄດ້ພັດໄດ້ ຜູ້ມີພັດມີ ຜູ້ບໍ່ໄດ້ພັດໃຝ່ຝັນຫາ ພໍໄດ້ເຮືອນຢູ່ ບ່ອນຊົນບ່ອນນອນເນາະ. ດິນນະເປັນດິນອ້າຍບໍ່ນີ້ນະ? ແມ່ນ. ເພິ່ນບໍ່ໄດ້ປັນໃຫ້ບໍ່ຊະ? ບໍ່. ມັນເປັນອັນຄອບຄົວຂອງເຂົາບໍ່? ແມ່ນ ມັນດິນຄອບຄົວຂອງເຂົາ ມັນຄອບຄົວຂອງເຮົາ. ມັນຂີນບໍ່ໄດ້ແລ້ວ ຈຳເປັນໄດ້ຢູ່ໄປກ່ອນບໍ່? ແມ່ນ. ເຮັດຈັ່ງໃດ ມັນບໍ່ມີບ່ອນຢູ່ເນາະ. ນີ້ແຫຼະພີ່ນ້ອງ ວ່າເຮົາທຸກຍາກເລີຍເນາະ ເຂົາແຮ່ງລຳບາກກວ່າເດ້ຄົນເດ້. ມັນເປັນເຮືອນຂອງເກິ່ງເນາະ ໜ້າເຫັນໃຈເນາະ. ມັນເຊລົ້ມແລ້ວເຮືອນລາວເນາະ ຄາງມັນເລີ່ມໃກ້ຊິເດາະເນາະ ຢ້ານແຕ່ຄາງມັນລະຫັກທຸກຄົນເລີຍ ເພາະວ່າເກັບເອົາໄມ້ເສດເກົ່າໃນໝູ່ບ້ານເນາະ ເກັບເອົາໄມ້ເກົ່າມາແລ້ວນະ ນີ້ເຂົາເຮັດເຮືອນແລ້ວ. ເກັບເອົາໄມ້ເສດເກົ່າໃນໝູ່ບ້ານ ແມ່ນ ມາເຮັດໄວ້ເນາະ ຍ້ອນຄວາມຮັກຄວາມແພງກັບເມຍເນາະ ເພິ່ນກໍບໍລິຈາກໃຫ້ອ້າຍເອື້ອຍນ້ອງ ຍາດຕິພີ່ນ້ອງໃນໝູ່ບ້ານເນາະ ເລັກໆແຫ່ງນີ້ ມາ ໝູນ້ອຍມາແຕ່ໃສນະ ເຂົາປັນໃຫ້ບໍ່ນະ? ເຂົາປັນໃຫ້. ເອົານຳພີ່ນຳນ້ອງນີ້ແຫຼະ ຂໍເອົາ ແລ້ວເຂົາຄິດເຫັນແລ້ວເຂົາໃຫ້ ພໍໄດ້ລ້ຽງ ພໍໃຫ້ລູກລ້ຽງນະ. ໄດ້ໂຕໜຶ່ງນີ້ແຫຼະ ບໍ່ມີໝູ. ຜູກໃຫ້ມັນລຶງເນາະ. ແມ່ນ. ແລ້ວມັນກໍໄປບໍ່? ໄປ. ພໍມັນລຶງແລ້ວກໍໃຫ້ມັນຢູ່ເນາະ. ແມ່ນ. ໂອ້ ໄດ້ມາສຳຜັດຕົວຈິງ ເລົ່າເຫດການສູ່ຟັງເນາະ ກໍໜ້າເຫັນໃຈ ໜ້າສົງສານນະພີ່ນ້ອງ. ໃນໝູ່ບ້ານນີ້ເນາະ ລາວກໍເປັນຜູ້ບ່າວໂສດມາຫຼາຍຟ້າຫຼາຍປີ ມາພົບເມຍລາວນີ້ເນາະ ກໍເລີຍໄດ້ສ້າງຄອບຄົວຢູ່ນຳກັນ ກໍມາກໍ 6 ປີແລ້ວທຸກຄົນ. ແຕ່ກໍຄືເວົ້າແຫຼະ ເຮືອນຊານລານແປກໍຍັງບໍ່ໄດ້ສະດວກເທື່ອເນາະ ເຫັນກໍໜ້າເຫັນໃຈພີ່ນ້ອງ. ນີ້ລາວມາແຕ່ຫາເຫັດກໍບໍ່ໄດ້ຊະພີ່ນ້ອງ ນີ້ເຫັດບໍ່ອອກຫຼາຍເນາະ ຍັງບໍ່ອອກຫຼາຍເນາະ ເຫັດນີ້ເນາະ. ບໍ່. ເອີ. ຄ່ອຍໄປເດີ ຄ່ອຍໄປເດີ. ໂອ້ຍ ຍ່າງຂຶ້ນມາກໍລຳບາກເລີຍ. ອັນນີ້ເປັນອັນຄູ່ຄອງຂອງອ້າຍເກິ່ງແຫຼະພີ່ນ້ອງເນາະ. ກະມີຄວາມພໍໃຈເນາະ ມາຢູ່ນຳລາວນີ້ເນາະ. ຫຼາຍປີແລ້ວບໍ່? ຫຼາຍປີແລ້ວ. ຫຼາຍປີແລ້ວເນາະ. ຫຼາຍຟ້າຫຼາຍປີແລ້ວ. ສັງກະສີຕ້ອງໄດ້ຊ້ອນເອົາແບບນີ້ເນາະ ມັນຮົ່ວທາງເທິງອະເນາະ. ຄັນຊິມ້າງເຮັດໃໝ່ພັດບໍ່ມີເງິນບໍ່? ບໍ່ມີເງິນ ບໍ່ມີເງິນ ບໍ່ມີເງິນເຂົ້າຊິກິນ. ຍາກເນາະ. ແມ່ນ. ເນາະ ຄອບຄົວຂອງລາວກໍຄ່ອນຂ້າງລຳບາກຫຼາຍນະທຸກຄົນ. ຍ່າງຂຶ້ນມາເຮືອນນີ້ ຢ້ານມັນຫັກແຫຼະເນາະ. ແຕ່ກໍຢູ່ມາຫຼາຍຟ້າຫຼາຍປີເນາະ. ມັນຢູ່ນຳກັນຂ້າງໆກັນໄດ້ບໍ່ ເຈົ້ານະ? ລາວຮູ້ຈັກພາສາ ຮູ້ຢູ່. ແລ້ວກໍໄດ້ລູກນ້ອຍໃໝ່ກໍຄ່ອນຂ້າງລຳບາກຫຼາຍເນາະ. ກໍສູ້ຊົນມາຫຼາຍຟ້າຫຼາຍປີແລ້ວທຸກຄົນເອີຍ. ອັນນີ້ບ່ອນໃສ່ນ້ຳກິນນະບໍ່ນີ້? ແມ່ນ ຄຸມີແຕ່ມັນມີນີ້ ຄຸກິ່ງດຽວນະເນາະ. ຂາດໝົດ ຄຸນ້ຳຂາດ ກະຕຸກ ເອົາໃສ່ແຕ່ກະຕຸກນີ້ແຫຼະ. ບໍ່ມີແລ້ວ ອ້າຍນ້ອງ. ຫຼັກໆກໍທີ່ຢູ່ອາໄສເນາະ ເຮັດຫຍັງກໍຍາກໄປໝົດເນາະ. ດິນກໍດິນມຸງຊ້ຳ ຈັກໝູ່ຊິໄລ່ໜີຕອນໃດເນາະ. ແມ່ນ. ເພື່ອຊິໄດ້ດິນຢູ່ອີກ ເພື່ອຊິເຮັດເຮືອນໃໝ່ອີກ. ໂອ້ຍ ພໍແຮງເລີຍ. ສູ້ຊົນນຳກັນນັ້ນແຫຼະເນາະ. ແມ່ນ. ເຮັດນີ້ເລີຍ ຈະມາເຫັນໃນບ້ານນີ້ກໍຄອບຄົວລາວນີ້ແຫຼະທຸກຄົນເນາະ ມີ 30 ຫຼັງຄານີ້. ຄອບຄົວຂອງລາວນີ້ຖືວ່າຄ່ອນຂ້າງລຳບາກຫຼາຍທຸກຄົນ. ດິນທີ່ປຸກອັນນີ້ກະເປັນດິນຂອງເຂົາເນາະ ແລະເຮືອນນີ້ກະເປັນເຮືອນໄມ້ເສດທີ່ເຂົາເຈົ້າເອົາໃຫ້ເນາະ ເຮືອນເກົ່າໆ ເກົ່າເນາະ 5-6 ປີແລ້ວມັນກະເລີ່ມຊຸດໂຊມແລ້ວ ເຊແລ້ວພີ່ນ້ອງ ໃກ້ຊິລົ້ມເດາະແລ້ວ ເພາະວ່າຊານກະມັນບໍ່ໄດ້ມຸງເນາະ ວ່າຫຼັງຄາມັນກະເປັນສັງກະສີເກົ່າ ເຮັດໃຫ້ມັນຮົ່ວ ຕ້ອງໄດ້ ຊ້ອນໄວ້ແບບນີ້ເນາະ ບ່ອນທີ່ມັນຮົ່ວແຮງອີ່ຫຼີເນາະ. ຍາມຝົນຕົກເດ້ຊະ ເຮັດແນວໃດຊະ? ຍາມຝົນຕົກກໍຫຼີກເອົາ. ຫຼີກເອົາບໍ່? ແມ່ນ. ຍາມຝົນຕົກກໍຫຼີກເອົາ. ບໍ່ຫຼີກເຮັດແນວໃດ? ຜູ້ເມຍນີ້ບໍ່ໄດ້ຄິດຈະເມືອບ້ານບໍ່? ບໍ່. ຢູ່ນີ້ຫຼາຍປີ ຍ້ອນຄວາມຮັກຄວາມແພງເນາະ. ຫຼາຍຟ້າຫຼາຍປີພີ່ນ້ອງ ເປັນມາເທົ່າທຸກມື້ນີ້ເນາະ ກໍສູ້ຊົນຍ້ອນຄວາມມັກຄວາມຮັກພີ່ນ້ອງເອີຍ ບໍ່ໄດ້ມີກໍຢູ່ໄດ້ວ່າເນາະ. ກະເປັນຮັກທີ່ອະມະຕະນະ ມາເຫັນຕົວຈິງຂອງລາວແລ້ວພີ່ນ້ອງ ອ້າຍເກິ່ງກັບເນາະ. ຊື່ແນວເລີຍສາເມຍນີ້? ຊື່ໜຸ່ມ. ຊື່ໜຸ່ມ. ແມ່ນ. ສາວໜຸ່ມ ອາຍຸກໍປະມານ 16-17 ປີຕອນນີ້ແຫຼະເນາະ ປະມານນັ້ນເນາະ. ໂດຍ. ແຕ່ເອົາກັນແຕ່ອາຍຸ 11 ປີ ອາຍຸ 39 ພີ່ນ້ອງ. ສາວແໜ້ນນົມໜາວໄດ້ກັນຍ້ອນໄດ້ພີ່ນ້ອງເອີຍ. ໂອ້ ມາເຫັນຄອບຄົວຂອງລາວແລ້ວພີ່ນ້ອງ ທີ່ໜ້າເຫັນໃຈເນາະ. ຜູ້ມີກໍມີພີ່ນ້ອງເອີຍ ຜູ້ບໍ່ມີກໍຄືເວົ້າແຫຼະເນາະ ບ່ອນຊິຢູ່ກໍຍັງຍາກນະ. ຄັນໄດ້ໄມ້ໄດ້ເຕາະ ໄດ້ເງິນຄຳຈັ່ງໃດນະ ປຸກໃສ່ດິນລາວນີ້ກໍໄດ້ເນາະ. ໄດ້ ເປັນຫຍັງ? ໄດ້ຢູ່ ເຂົາໃຫ້ຢູ່ຢູ່ດິນນະເນາະ. ໂດຍ. ແຕ່ວ່າມັນບໍ່ມີທຶນຮອນຊິສ້າງສານີ້ເນາະ. ໂດຍ. ພີ່ນ້ອງເອີຍ ຈັກຊິເຮັດແນວໃດເນາະ ຫຼັກໆກໍຊື້ເຂົ້າກິນນີ້ແຫຼະ ຍັງຍາກເລີຍນ້ອງເອີຍ. ວອນຜູ້ໃຈບຸນເນາະ ໃຈດີພີ່ນ້ອງ ຜູ້ທີ່ໄດ້ທີ່ມີນະພີ່ນ້ອງ ຖ້າວ່າເປັນໄປໄດ້ເນາະ ຖ້າໄດ້ມາຊ່ວຍຊູ ຄືເວົ້າຫັ້ນແຫຼະ ຜູ້ທຸກກໍທຸກອີ່ຫຼີໄດ໋ພີ່ນ້ອງເອີຍ. ລາວກໍຈັກຊິເຮັດແນວໃດເນາະ ຫາຢູ່ຫາກິນແບບທຳມະຊາດເນາະ ຕາມເປັນຕາມເກີດ ຫາຂອງປ່າຂອງດົງ ຊອກຂີ້ຊີ້ ມັນກໍບໍ່ທົ່ງບໍ່ທັນແຫຼະພີ່ນ້ອງ ຊື້ເຂົ້າກິນກັນເນາະ ສອງຄອບຄົວ ອັນຄອບຄົວດຽວນີ້ກໍເນາະ ສອງຄົນນີ້. ຢູ່ໄປບໍ່ ດຽວນີ້ກໍໄດ້ ຢູ່ ສາມມື້ສາມວັນໄປຊື່ແລ້ວເນາະ. ແມ່ນ. ແຕ່ກໍຍັງໄຄຢູ່ ຍັງມີເມຍຄອຍຢູ່ຄຽງຂ້າງເນາະ ເຮັດແນວໃດກໍ ເພິ່ນກໍບໍ່ປະບໍ່ຖິ້ມ ສູ້ຊົນ. ໂດຍ ເພາະເພິ່ນໄດ້ກຳລັງໃຈກັນ ພໍໄດ້ກຳລັງໃຈຫັ້ນແຫຼະ ບໍ່ໄດ້ເຫງົາ ບໍ່ໄດ້ງອມອີ່ຫຍັງດອກ. ຢູ່ນຳກັນນີ້ແຫຼະ ເຮັດແນວໃດ ມັກຮັກກັນ ຢູ່ນຳກັນໄປນີ້ແຫຼະ ພໍໄດ້ອັນ ຢູ່ນຳກັນ ພໍໄດ້ຊົດ ມັນເປັນ ເຂົາວ່າຫັ້ນແຫຼະ ໄດ້ຊົດສິນ ມັນເປັນອາຍຸເອົາຫັ້ນນະ. ລູກສາວເພິ່ນໜ້າຮັກຫຼາຍນະພີ່ນ້ອງ ຜູ້ທີສອງຍັງນ້ອຍຢູ່ເນາະ. ແມ່ນ. ນອນໃນເປນະທຸກຄົນ. ໂອ້ເນາະ ເຮົາກໍບໍ່ມີຫຍັງຈະຫາກັນ ນີ້ກໍ ເອົາໄປຊື້ຂະໜົມມານັ່ງນະ. ນົບເອົາ ທຸກເອົາກ່ອນ ເອີ ເອົາ ຂອບໃຈເດີ ອາລູກ ຂອບໃຈເດີລູກ. ຫັ້ນນະ ຫັ້ນນະ ພຸ້ນແຫຼະ ຊິມາແວ່ມາຢາມ. ຈັກປີແລ້ວນີ້ ໂຕນີ້? ນີ້ 3 ປີປາຍ. 3 ປີປາຍເນາະ. ເອີ ໄດ້ກັນທຳອິດກໍບໍ່ທັນໄດ້ລູກເນາະ ທຳອິດກໍເນາະ. ໂດຍ. ຈົນຮອດ 3 ປີແລ້ວນະທຸກຄົນ ຈັ່ງໄດ້ພໍມາລູກເອົາເຕົ້າເນາະ ລາວກໍໄດ້. ແລ້ວກະຢູ່ໄປພີ່ນ້ອງ ນີ້ແຫຼະຄອບຄົວ ຖ້າມີຄວາມສຸກ ເຖິງຊິບໍ່ໄດ້ຫຍັງເນາະ ເຖິງຊິບໍ່ມີຫຍັງ ເຮືອນປົນຫົວຫ້ຳ ກໍຢູ່ນຳກັນໄດ້ ຄວາມຮັກ ຄວາມຮັກທີ່ອະມະຕະເນາະ. ໂອ້ຍ ລູກສາວກໍຍັງຫາວນອນ ຄວາມຮັກທີ່ອະມະຕະທຸກຄົນເລີຍ ນີ້ແຫຼະເນາະ. ເອີ ໜ້າຮັກຫຼາຍລູກສາວລາວນີ້ພີ່ນ້ອງ. ຊື່ແນວໃດນີ້? ຊື່ນາງວັນເພັງ. ນາງວັນເພັງເນາະ. ໂດຍ. ໂຕນີ້ຍັງທັນບໍ່ໄດ້ຕັ້ງຊື່. ຫາກໍໄດ້ເນາະ. ໂດຍ. ໄປມາຍາກແຫຼະ ເມຍເຈົ້າຊ່ວງນີ້ເນາະ. ແມ່ນ. ກໍໄດ້ລູກນ້ອຍ ຢູ່ກຳບໍ່ໄດ້ ບໍ່ໄດ້ຢູ່ກຳອັນນັ້ນບໍ່ ມີແຕ່ຢູ່ກຳເຢັນບໍ່ ໃຊ່ຢູ່ພີ້? ບໍ່ ຢູ່ກຳອັນນ່າ ກຳໄພ. ກິນຫຍັງກໍຜິດຊ່ວງນີ້ເນາະ ຄືຊ່ວງຍາກ ລະວັງແຫຼະ ປູປານານ້ຳກໍຄືປາຊິວນີ້ກໍບໍ່ເປັນຕາກິນໄດ໋ ເຮົາເຫັນຢູ່ບ້ານເຮົາເຂົາຜິດໄດ໋. ຜິດຄືກັນ ອັນນີ້ກໍໄດ້ ປາຊິວ. ເອີ ມີແຕ່ກົບ ກົບນີ້ໄດ້ ກົບ ປາຄໍ່ເນາະ ແມ່ນບໍ່? ອັນນີ້ປາຄໍ່ຂ້ອຍເຮັດ ອັນເຮັດແຫ້ງ ຢູ່ໃນຂີ້ຕະໄພຫັ້ນເດ້. ປາຄໍ່ ກົບນີ້ ຂ່າເນາະ ຂ່ານີ້ກິນ. ແມ່ນ. ຂ່າ ຂີງບໍ່ຜິດ ເຂົ້າຈ້ຳເກືອໄປນັ້ນແຫຼະ. ໂອ້ຍ ຍາກເນາະ ຊ່ວງນີ້ຖືກຄ່ອນຂ້າງລຳບາກເນາະ ມີແຕ່ແນວຍາກ. ຍາກ ບັດຝົນຕົກເດ້ ຈະເຮັດໄດ້ນະ ມັນໂຮຈະໂຮນະ ປົມມັນປົມນີ້ຢູ່. ເລກມັນບໍ່ໄດ້ຮົ່ວຫັ້ນແຫຼະ ຢູ່ພີ້ບໍ່ໄດ້ຮົ່ວ ຮົ່ວຢູ່ພຸ້ນ ຢູ່ໃນພຸ້ນ. ເຄື່ອງທຶງເຄື່ອງເທາະ ອັນເຄື່ອງນຸ່ງກໍບໍ່ມີ ຜ້າຫົ່ມກໍບໍ່ມີ. ພໍໄປຢູ່ຊົນໄປເລັກໆນ້ອຍໆເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ແຕ່ລະຄອບຄົວເນາະ ມັນກໍບໍ່ຄືກັນ ໜ້າເຫັນໃຈເດ້ພີ່ນ້ອງ. ພີ່ນ້ອງທີ່ຢູ່ເຄີຍຢູ່ໄກມາເຫັນນີ້ ໂອ້ຍ ໄດ້ມາສຳຜັດຕົວຈິງນະ ໄດ້ເຫັນມາກັບຄອບຄົວຜູ້ນີ້ນະພີ່ນ້ອງ ຍັງອັນຄ່ອນຂ້າງລຳບາກຫຼາຍເນາະ. ໄມ້ທີ່ໄຕ່ຂຶ້ນມານີ້ກໍ ລະວັງໄດ໋ ລະວັງເດ້ພີ່ນ້ອງ ມັນຈະຫັກເດ້ເນາະ. ໃກ້ແຕ່ຍັງໄດ້ຄຸໂຍມນີ້ເນາະ ສະໄໝແຕ່ເກົ່າເນາະ. ແມ່ນ. ມີແຕ່ມານຳໃຊ້ຢູ່ຄູ່ໜຶ່ງ ຕົວນັ້ນພັດຫູຫັກບໍ່? ຫັກ ໃຊ້ການບໍ່ໄດ້ແລ້ວ. ຫູຫັກເນາະ. ສອງຄູ່ ແລ້ວມີກະຕຸກ ໄດ້ໃສ່ກະຕຸກ. ເອົາໄປຫາບນ້ຳຢູ່ໃສ ຢູ່ບ້ານ? ໂອ້ຍ ຜູ້ໄກເຕີບພຸ້ນໃດ໋. ເອີ ຕອນແລງລະໄປຫາບເອົາຢູ່ພຸ້ນບໍ່? ໂດຍ. ອັນນີ້ເຈົ້າໄດ້ໄປຫາບເນາະ ເມຍເຮັດບໍ່ໄດ້ເນາະ. ແມ່ນ ເມຍບໍ່ໄດ້ໄປເລີຍ ເຮັດຫຍັງບໍ່ໄດ້ ໄປຫາບມາເນາະ. ແມ່ນ ເປັນຫຼອຍເປັນຈັງ. ເອີ ພໍໄດ້ໄປມາໄດ້ຢູ່ ຍ່າງເລັກນ້ອຍແຖວນີ້ເນາະ. ໄດ້ຢູ່ ສ່ຳໃດສ່ຳໜຶ່ງນະ ບໍ່ໄດ້ເຮັດວຽກຫຍັງ ຍ່າງແຖວເຮືອນຫັ້ນໄດ້ຢູ່. ຄັນວ່າຊິໄປຫາເຫັດຫາຮອນໄປບໍ່ໄດ້. ມັນຢູ່ນຳບ່າວເມີບໍ່? ບໍ່ເມີ. ພີ່ນ້ອງເອີຍ ນີ້ແຫຼະຄວາມຮັກຄວາມແພງເນາະ ຂອງລູກເຕົ້າ ເພິ່ນບໍ່ລືມບໍ່ເຄີຍ ເພິ່ນບໍ່ໄປເດ້. ເອີ ບໍ່ໄປບໍ່? ໄດ້ກິນຂະໜົມເດ້ ຢູ່ເພິ່ນໄດ້ກິນຂະໜົມນຳແມ່ນບໍ່? ໄປບໍ່ລູກ? ບໍ່ໄປເນາະ ບໍ່ໄປແຫຼະ. ເຮົາຫຍອກມັນນີ້ແຫຼະ ມັນບໍ່ໄປດອກ. ເດັກນ້ອຍມັນກໍຮູ້ຄວາມແຫຼະ. ເຄີຍຢູ່ນຳໃຜກໍຢູ່ນຳຜູ້ນັ້ນແຫຼະເນາະ. ໄດ້ມາສຳຜັດຊີວິດຕົວຈິງຂອງອ້າຍເກິ່ງເນາະ ກັບເມຍລາວນະພີ່ນ້ອງ. ລູກ ໂອ້ຍ ຄ່ອນຂ້າງລຳບາກຫຼາຍນະ. ໂຮງຮຽນແຮງບໍ່ໄດ້ເຂົ້າເລີຍແຫຼະນີ້ເນາະ. ຍັງ ຍັງ ຍັງ. ຈັກຊິໄປແນວໃດເນາະ ເພື່ອຊິໄດ້ນະ. ໄກບໍ່ໂຮງຮຽນໃນບ້ານນີ້? ກໍບໍ່ໄດ້ໄກພຸ້ນ ຢູ່ບ້ານເໜືອ ຢູ່ບ້ານເໜືອພຸ້ນ. ແມ່ນ. ຍ່າງໄປເປັນກິໂລບໍ່? ແມ່ນ. ຕໍ່ໄປນີ້ກໍຍັງເອີ້ນບ້ານທຳພະຄືກັນບໍ່? ແມ່ນ. ອັນທຳພະນັ້ນໄປທາງໃດ? ແວ່ໃນຫັ້ນບໍ່? ແມ່ນ. ວັດເກົ່າບໍ່? ເຮືອນທິດບາງຫັ້ນເດ້ ເຫັນບໍ່? ອັນເຂົາເອົາຂີ້ຫີນກອງຢູ່ ເຫັນ ເຫັນ. ແລ້ວກໍລົງ ກໍແມ່ນແຫຼະ ກໍບໍ່ໄດ້ໄກປານໃດ ປະມານວ່າ ມີຍາຄູຢູ່ບໍ່ນະ? ບໍ່ມີ. ປະມານວ່າ 30 ແມັດນີ້ແຫຼະ ຊິຮອດຖ້ຳ. ທຳພະນີ້ ເຖິງເລື່ອງລາວຂອງໝູ່ບ້ານນີ້ເນາະ. ມື້ໜ້າຊິມາແວ່ໃໝ່ເດີ ມາຢ້ຽມມາຢາມໃໝ່. ກໍຂໍຂອບໃຈຫຼາຍໆ ທີ່ໄດ້ມາສຳພາດ ໄດ້ມາໂອ້ລົມ ໄດ້ມາສຳຜັດຊີວິດຂອງອ້າຍເກິ່ງເນາະ. ໂດຍ. ມາເຫັນຕົວຈິງແລ້ວພີ່ນ້ອງເອີຍ ມາສຳຜັດຕົວຈິງເນາະ. ໃນໝູ່ບ້ານນີ້ກໍຖືວ່າເລາະມາເລາະມາ ມາເຫັນເຮືອນນັ້ນນີ້ແຫຼະພີ່ນ້ອງ. ເຈົ້າກໍຢູ່ດີມີແຮງເດີ ສຳພາດອັນນີ້ກໍໃຫ້ໄດ້ເງິນໄດ້ຄຳເດີ ໃຫ້ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ລູກຫຼານເດີ. ສາທຸ. ເຈົ້າ ຂອບໃຈຫຼາຍໆ.